ຄືຫຍັງເດ້ບາດນີ້? ແກງເຫັດບໍ່ຈັກ ແກງເຫັດປວກບໍ່? ແກງໜໍ່ໄມ້ ກຳລັງຈົ່ມຄິດຮອດ ລົດບ່າວນິວບໍ່ຈັກຄັນ ບໍ່ແມ່ນບໍ່? ໂອ້ຍ ເອົ້າ ຊະ ນ້ອງນ້ອຍວ່າຖ້ານານມານີ້ຊິເປັນອັນກ່ອງຂະນ້ອຍ ຈັດການແມ່ແລ້ວ ແຕ່ເພິ່ນມາແລ້ວມີໂລດນະແນວນະເນາະ. ປ້າ ພີ່ນ້ອງ ຍາມນີ້ຍັງປ່ອຍງົວຢູ່ເນາະ. ໂອ້ ໄປລູມລົງເບິດ ແຮ່ງບໍ່ແຮງເດ້. ປິວໆ ລາວ ໃຄແນ່ ແຕ່ມັນຍັງບໍ່ຮອດນານ້ອງນ້ອຍ. ເດ້ ແມ່ນແລ້ວ ເດ້ ແມ່ນລະຄັນ. ຮະ ແມ່ນ. ພີ່ນ້ອງເນາະ ນີ້ມັນແດດ ເອົ້າ ຝົນຊິຕົກໄດ໋ພີ່ນ້ອງເອີຍ ເບິ່ງເນາະ ເພາະວ່າສອງມື້ຜ່ານມານີ້ ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ຝົນຕົກແລ້ວເນາະ ແຕ່ວ່າຊິເຮັດໃຫ້ເຫັດປວກອອກບໍ່ເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ກະຍັງຢູ່ບ້ານຢູ່ເຮືອນນ້ອງນ້ອຍເພິ່ນຢູ່ພີ່ນ້ອງເນາະ ມື້ນີ້ກະມາຫານ້ອງນ້ອຍເພິ່ນຄືເກົ່າເນາະ. ສ່ວນນ້ອງນ້ອຍເພິ່ນກະໃກ້ແລ້ວໄດ໋ພີ່ນ້ອງ ຫຍັບໝໍ້ຈໍ້ຈັ້ນ ຊິດຳໄຮ່ດຳນາແລ້ວວ່າຊັ້ນ ໄດ້ຍິນເຖົ້າແມ່ລາວວ່າ ມື້ສອງຄ່ຳຊິປັກກົກແຮກວ່າຊັ້ນເນາະ ມື້ສອງຄ່ຳ ແຕ່ວ່າຄືວ່າແຫຼະພີ່ນ້ອງເອີຍ ນານ້ອງນ້ອຍມັນເປັນນາໂຄກເນາະ ເປັນນາໂຄກນາໂນນ ນາບໍ່ຄ່ອຍເກັບນ້ຳຢູ່ປານໃດ. ສ່ວນເຂົ້ານາຫວ່ານລາວນີ້ກະຖືວ່າໂອເຄຢູ່ພີ່ນ້ອງເນາະ ເຖົ້າແມ່ລາວຖືວ່າຫວ່ານຢາກສະເໝີຢູ່ພີ່ນ້ອງເອີຍ ຊ່ຳນີ້ບໍ່ຖີ່ບໍ່ຫ່າງປານໃດ ບ່າວຕ້າວ່າເນາະ. ຮະ ພີ່ນ້ອງເອີຍ ຖ້ານ້ອງນິວມາ ຍັງບໍ່ຮອດຢູ່ເພິ່ນກະໄດ້ ກີ້ນີ້ບ່າວຍາວກະໂທມາຫາພີ່ນ້ອງເນາະ ເປັນໃດນ້ອງວ່າຊັ້ນ ຢູ່ເຮືອນນ້ອງນ້ອຍບໍ່ວ່າຊັ້ນເນາະ. ໂດຍວ່າ ທີແລກວ່າພຸ້ນແຫຼະພີ່ນ້ອງເອີຍເນາະ ຖ້າວ່າບໍ່ມີຜູ້ໃດເຂົ້າມາກະວ່າຊິພານ້ອງນ້ອຍເພິ່ນອອກໄປນາພີ່ນ້ອງເນາະ ເພິ່ນວ່າຢ້ານວ່າມີແນວເຮັດຢູ່ໄຮ່ຢູ່ນາຊີ້ນະ. ບັດນີ້ຫຼາຍໆຄົນຊິມາແວ່ນີ້ ເອົາ ບ່າວຈິດບ່າວແສນກະຍັງຄືບໍ່ທັນເຫັນກາຍຂຶ້ນໄປເນາະພີ່ນ້ອງເນາະ ເພາະວ່າຊວນກັນຂຶ້ນໄປເຮືອນນ້ອງບຸນຕາພີ່ນ້ອງເນາະ ຫຼືວ່າເຮືອນປ້ານ້ອງບຸນຕາແຫຼະມື້ນີ້ພີ່ນ້ອງເອີຍ. ຈັ່ງໃດຊິມ້າງເຮືອນລາວມື້ນີ້ບໍ່ເນາະ ຫຼືຈັ່ງໃດ ຍັງບໍ່ໄດ້ຖາມບ່າວຈິດເພິ່ນເນາະ ເລື່ອງພຸ້ນແຫຼະ ປະມານ 2-3 ໂມງພຸ້ນຈັກເນາະ ເພິ່ນຊິຂຶ້ນມາຮອດ. ໄປຊະພີ່ນ້ອງເນາະ ດຽວໄປທັກທາຍສະບາຍດີກັບນ້ອງນ້ອຍເພິ່ນກ່ອນ. ເມື່ອວານນີ້ກະເພິ່ນກະຍ້ອງຢູ່ພີ່ນ້ອງເນາະ ເຫັນເກັບຂີ້ເຫຍື້ອພີ່ນ້ອງເອີຍ ເກັບຖົງຢາງ ຂວດນ້ຳ ທີ່ມາພາກັນໃຊ້ກັນກິນນີ້ແຫຼະເນາະພີ່ນ້ອງ ກະກິນນຳກັນເບິດສູ່ຄົນນີ້ແຫຼະ ພາກັນມາເຮືອນນ້ອງນ້ອຍ ເກັບຈູດ ໂອ້ ສະອາດສະອ້າງດີວ່າຊັ້ນ ຄັກໆໆເນາະ. ຂອບໃຈຫຼາຍໆພີ່ນ້ອງເອີຍ. ກະໄມ້ນີ້ພີ່ນ້ອງເນາະ ໄມ້ຕອກຂອງລານີ້ແມ່ນເຮົາບໍ່ຈູດພີ່ນ້ອງເນາະ ນີ້ເອົາໄວ້ເຮັດເລົາຄອກເລົາຄົວ ຖ້າເປັນງ່າເປັນແໜງມັນໂຕໃດມັນນ້ອຍໆ ຈູດໄດ້ຢູ່. ນີ້ນ້ອງນ້ອຍເພິ່ນກະຕ້ອມໄວ້ຮຽບຮ້ອຍແລ້ວລະເນາະ ກ້ອນຫີນເມື່ອວານນີ້. ແນວໃດລະບາດນີ້? ເອົາ ສະບາຍດີເດີເນາະ. ແນວໃດ ຄືມາດົນແທ້ນ້ອງນິວນະ? ຫື? ແຊັດຫາມຶງດູຫາ. ເອົາມາ ໂທລະສັບມາ ດຽວເບິ່ງ. ບໍ່ກ້າບໍ່? ຫື? ເອົາ ບັດຫຍອກກັນຄືກ້າຫຍອກ ບັດໂທຫາຄືຢ້ານ. ຢ້ານເດ້. ເອີຍ ຖ້າໄດ້ຍິນສຽງແວ່ວຈາກໂທລະສັບບ່າວຕ້າ ນ້ອງນິວ ອ້າຍ ໂລດ ຫຼືວ່າຢ້ານ. ບໍ່ ອັນ ເພາະນ້ອງເພິ່ນວ່າຊິຮອດສະໜາມໄຊດົນແລ້ວເດ້ພີ່ນ້ອງ ແຕ່ບໍ່ເຫັນຈັກເທື່ອ. ເອີ ອັນ ອັດສຽງໄປໂລດ. ເອີ ນ້ອງໂລດແລ້ວບໍ່? ບ່າວຕ້າບອກ ຝາກຖາມກໍໄດ້. ມາຮອດໃສລະບໍ່ ບ່າວນິວເອີຍ? ນີ້ ນີ້ ເວົ້າຫວານກໍເປັນຢູ່ເດ້. ຄືບໍ່? ເຈົ້າວ່າຄືບໍ່ ສຽງອັນ? ບໍ່ແມ່ນດອກ. ບໍ່ແມ່ນເນາະ. ຈິ້ວມາບາດດຽວລະຜ່ອນ ກໍຄືຢູ່. ບໍ່ແມ່ນເນາະ ແຕ່ວ່ານ້ອງນິວເພິ່ນຜ່ອນລະບາດ. ບໍ່ແມ່ນ. ດຽວເນາະ ຫຼືວ່າໄປແວ່ ແຕ່ມື້ວານນີ້ບ່າວຍາວມາບໍ່? ມາວ່າ ຮະ? ມື້ວານນີ້. ເອີຍ ມື້ວານນີ້ມີແຕ່ອ້າຍ. ມື້ຊືນນີ້. ມື້ຊືນນີ້ບໍ່? ແມ່ນ. ອັນບ່າວຕຽງກໍແວ່ບໍ່? ບໍ່. ເອົ້າ ແຕ່ວ່າມື້ວານນີ້ອ້າຍເຫັນບ່າວຍາວໄປກັບອ້າຍຕຽງໃດ໋. ບໍ່ເດ້. ເອົ້າ ອ້າຍຕຽງໄປຫາບ່າວຫວດໃດ໋ມື້ວານນີ້ ແລ້ວກໍມີສຽງອ້າຍຍາວພ້ອມໃດ໋ ມີບ່າວຍາວພ້ອມຕິ. ຫື ເດ້ ເຮົາກໍຢູ່ນີ້ໝົດມື້ວານ. ນັ້ນແຫຼະ ແຕ່ວ່າຢ້ານເພິ່ນບໍ່ໄດ້ແວ່ເນາະ. ເອີຍ ແຕ່ວ່າຖ້າຜ່ານຂຶ້ນມາທາງນີ້ອີ່ຫຼີ ເອີຍ ຕ້ອງຊິບີບແຕໃສ່ ຕ້ອງຊິແວ່ແທ້ອ້າຍວ່າ. ປ້ອງຄັນໃດກໍສະໝ້ອຍສະໝ້ອຍເນາະ. ແລ້ວນ້ອງນ້ອຍ ຊິໄດ້ກິນຢູ່ບໍ່ນ້ອຍ? ຈັກແລ້ວ ຍັງບໍ່ເຫັນບໍ່ ຂອງອະ ຍັງບໍ່ເຫັນເດ້. ຄືອັນຖຽງຫຼັງນ້ອຍອັນເດ້ ສະພໍ່ເຈົ້າວ່າເຮັດໃດ ລາວຊິມ້າງລົງບໍ່ ຫຼືໃດ ຄືເຫັນເກັບໄມ້ຂຶ້ນອີກລະ? ຈັກ. ແລ້ວລາວຊິມ້າງບໍ່? ຢ້ານແມ່ນ. ຮະ? ຢ້ານແມ່ນ. ຢ້ານແມ່ນຢູ່ຕິ. ເພາະວ່າຖ້າວ່າໄດ້ຢູ່ນີ້ແລ້ວກໍມ້າງກໍໄດ້ຢູ່ເນາະ. ຫຼືວ່າມ້າງເຮັດໃໝ່ແລ້ວເອົາແພຢາງກວບ ກວບໄວ້ຈັກ ຢູ່ນີ້ກໍມີບ່ອນຊົນຢູ່ເນາະ. ແມ່ນ. ມີບ່ອນຊົນຢູ່. ຜັກບົ້ງຢູ່ນານັ້ນ ມັນເປັນຜັກບົ້ງທຳມະຊາດ ຜັກບົ້ງເຄືອບໍ່? ບໍ່ ຜັກບົ້ງ ຢູ່ໜອງຫາຜັກບົ້ງທຳມະຊາດ ຜັກບົ້ງເຄືອ. ລົກມາອັນນີ້ FC ເພິ່ນວ່າໃຫ້ເຈົ້ານີ້ລົກມາແລ້ວມາຝັງໃສ່ນີ້ ບໍ່ແລ້ວເລີຍ ຮາກຜັກບົ້ງມັນຊິຍຶດເກາະເອງດອກ ມັນຊິເປັນເຄືອລາມໄປ. ດຽວ ຕົວປູກຫາຜັກບົ້ງ ແລ້ວຊື້ເອົາ. ດຽວມື້ໜ້າຈັ່ງອອກໄປເອົາມາເນາະ. ໂດຍ. ເອົາປູກໃສ່ໄວ້ພີ່ນ້ອງເນາະ. ໂດຍ. ໂອ້ ມັນງາມຂຶ້ນເນາະ. ໂຢ ມັນມາຕອມກາບໄຂ່ ມັນໄດ້ກິນກາບໄຂ່ມາ ເຕັມມາເລີຍ. ກິນເຂົ້າ ປ່ອຍຄັນໃດກໍສະໝ້ອຍສະໝ້ອຍ. ພີ່ນ້ອງເອີຍ ນ້ອງນ້ອຍເຫັນແລ້ວບໍ່ວ່າຄລິບອ້າຍແຊນະ? ອໍ ເພິ່ນເກີດອຸບັດຕິເຫດນະ. ໂອ້ຍເນາະ ແຕ່ກໍບາບລາວ. ຕີນຂາດນະ. ໂອ້ ເຫັນແລ້ວ. ອັນນີ້ບ່າວຕ້າກໍບໍ່ກ້າເບິ່ງຈົບພີ່ນ້ອງເນາະ. ໂອ້ ແບບ ລາວຈົນໄຫ້ບໍ່ອອກ. ກຸດຕະການນີ້ໄດ໋. ຈົນມຶນເບິດນະພີ່ນ້ອງເນາະ ແບບເບິ່ງລາວກໍເນາະ ແບບ ໂອ້ຍ ພີ່ນ້ອງເອີຍ ເຮົາຕອນນັ້ນວ່າບ່າວຕ້າໄດ໋ ຄືວ່າ ໂອ້ຍ ລົດຢຽບ ລົດຢຽບ ເຮົາລະຄິດວ່າເຈົ້າບໍ່ໄດ້. ບໍ່ ຂໍໃຫ້ປອດໄພ ຂໍໃຫ້ແບບດີເຊົາ. ແຕ່ວ່າຈາກຕອນເພິ່ນເຫັນເພິ່ນ ລາວອາດຈະອັດຄລິບ ຫຼືວ່າໄລຟ໌ສົດຫຍັງຈັກຢ່າງ ຄືໄດ້ຍິນລາວເວົ້າວ່າ ເຈົ້າຂອງລົດໃຫຍ່ນະ ຄືວ່າປະມານວ່າໃຫ້ລູກຂັບນະ ຢ້ານວ່າລົງໄປສອນລູກຂັບຢູ່ເດີ່ນພະທາດອີຫັງວ່າຈະ. ໂດຍ. ເພາະວ່າຢູ່ຫັ້ນເປັນເດີ່ນກວ້າງເດ້ ເດີ່ນກວ້າງ ບ່ອນສອນຂັບລົດຂັບຫຍັງໄດ້ຢູ່. ແມ່ນເລີຍ. ໂອ້ ຖະໄຫຼໄປບັກໄກໆໜຶ່ງເວາະ. ຄືມື້ເຊົ້ານີ້ກັນນະ ແຊງ ບັດແຊງອອກກວ້າງໆນະພີ່ນ້ອງເນາະ. ແທ້ຈິງນະມີລົດພ່ວງຄັນໜຶ່ງ ແລ້ວກໍກັບລົດເພິ່ນນະ ແຕ່ວ່າແຊງນະ ແຊງແບບກວ້າງແຮງກີ້ນະ ຈົນລົດຈັກຈົນຕົກຄອງ ໂພດໂພວ່າແຊງລົດນະ ກໍໄດ້ ໂອ້ຍ. ແຕ່ຄືຄອງເລິກ ຄອງເລິກນັ້ນ ຢ່າລົ້ມຢູ່ຫັ້ນມື້ເຊົ້າ ອາດຈະຫຼີກລົງຄອງ. ໂອ້ ນຳບ້ານໜອງບົວທອງມື້ເຊົ້ານີ້ກໍໄດ້. ໂດຍ. ຂັບທະເລີທະເລີຂຶ້ນມາພີ່ນ້ອງເນາະ. ແມ່ນ. ບັດວານນີ້ລົງໄປບັດອັນນັ້ນ ລົດແກ່ງົວພີ່ນ້ອງເນາະ ປີ້ນ. ນ້ອຍ ໃຜມາລະນ້ອຍ? ແມ່ເຮົາ. ປາດໂທ້ ຈະຖືພຽງ ປາດໂທ້ ຖືຫຍັງເດ້ບາດນີ້? ແກງເຫັດບໍ່ຈັກ ແກງເຫັດປວກບໍ່? ແກງໜໍ່ໄມ້. ກຳລັງຈົ່ມຄິດຮອດ. ລົດບ່າວນິວບໍ່ຈັກຄັນ ບໍ່ແມ່ນ. ໂອ້ຍ ເອົ້າ ຊະ ນ້ອງນ້ອຍວ່າຖ້ານານມານີ້ຊິເປັນອັນກ່ອງຂະນ້ອຍ ຈັດການແມ່ແລ້ວວ່າ. ເອົາມາສູ່ບ່າວຕ້າ. ແກງໃໝ່ໆແລ້ວບໍ່ນະ? ວ່າມາກິນນຳແມ່ເຖາະເນາະ ກໍຊິພໍກິນແລ້ວນະ ມາ ຊິໄດ້ເກີບອັນນີ້. ຖອດແມ່ນບໍ່ ວ່າຂຶ້ນນີ້ກໍຖອດເກີບ ວ່າດອກເຮີ້ຍ ເລີ່ມຊິບໍ່ກ້າແລ້ວຈັກໜ້ອຍເອີຍ ຂຶ້ນມານີ້ກໍຖອດເກີບແລ້ວ. ຖອດແລ້ວ. ເດ້ ອັນເຫັດ ໂທຖາມໝໍນິວເພິ່ນດ້ວຍ ເຈົ້າວ່າໃກ້ມາຮອດແລ້ວຈັກ. ຮະ? ກິນແກງໜໍ່ໄມ້ນຳກັນ ເຈົ້າກິນໄດ້ເທົ່າໃດ? ແມ່ກິນແລ້ວແມ່. ເອີ ກິນແລ້ວຈັ່ງອອກມາສົ່ງ. ແຊັດຖາມໝູ່ກໍບໍ່ຕອບ ຍັງແຊັດໂທຢູ່. ມາໂທແຫຼະ ຢ່ານີ້ເນາະ. ເອົາ ເດັກນ້ອຍມາເດີ ກິນກໍບໍ່ຖ້າ. ໃບອ່ອນ ໃບອ່ອນ ບໍ່ອ່ອນ ບໍ່ເຫັນ ບໍ່ອ່ອນເລີຍ. ເອີ ມາຮອດກໍເດືອດໂລດໆນີ້ເນາະ. ໂອ້ຍ ເປັນງົວ 6,000 ນະ. ເອົາ ເຈົ້າຂອງເພິ່ນໄປໃສເບິດນະ? ເຂົານອນໃນປ່າ. ປຸບປຸບ ເອົາ ດຽວເນາະ ປຸບປຸບ. ເອົາບ່ວງກ່ອນ. ເຂົ້າກິນງົວເດີ. ໂອ້ ນັ່ງຢູ່ບໍ່? ແລ່ນແລ້ວ ແລ່ນແລ້ວ. ແຕ່ເພິ່ນມາແລ້ວມີແລ້ວນະ ແນວນະເນາະ. ປ້າ ພີ່ນ້ອງ ຍາມນີ້ຍັງປ່ອຍງົວຢູ່ເນາະ. ໂອ້ ໄປລູມລົງເບິດ ຫາກບໍ່ແຫ້ງເດ້. ປິວໆ ລາວ. ໃຄແນ່ ແຕ່ມັນຍັງບໍ່ຮອດນານ້ອງນ້ອຍ. ເດ້ ແມ່ນແລ້ວ ເດ້ ແມ່ນລະຄັນ. ຮະ? ແມ່ນ ບໍ່ແມ່ນຢູ່. ໂອ້ຍ ມາ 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 ມາ. ໂອ້ ໂຍ ເມື່ອຍນັ່ງ ເດ້ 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 ທ້ວງລົດ ເມື່ອຍລົດລາວກໍທ້ວງໄປ. ເມື່ອຍ ເມື່ອຍທ້ວງແລ້ວແມ່ນບໍ່? ເມື່ອຍທ້ວງວ່າຈະລົດລາວເລີຍ. ໂອ້ ເນາະ ເມື່ອກີ້ນີ້ລືມໃສ່ເລນໄກ ບໍ່ ແບບ ບ່າວຍາວກໍວ່າຊິຂຶ້ນມາຢູ່ນັ້ນ ແລ້ວຍັງອາບນ້ຳອາບໃນຢູ່ ຊ່ວງຄ່ຳໆພຸ້ນລະເບິ່ງ. ໂອ້ຍ ອາບໃນ. ແມ່ນ້ອງນ້ອຍເພິ່ນແກງໜໍ່ໄມ້ເດ້ ເອົາອອກມາສົ່ງພີ່ນ້ອງ. ໂດຍ. ຂອບໃຈຫຼາຍໆ. ກິນເຂົ້າເດີນິວເດີ ມາຮອດໃສແລ້ວ? ຄອງນະ ຖ້າຢູ່ ຍັງບໍ່ເຫັນຂຶ້ນມາ. ໂອ້ຍ ນະ ມັນບໍ່ຮ້າຍລະ. ຫື ໂອ້ ເຈົ້າກິນແລ້ວເຂົ້ານະອ້າຍ ເຈົ້າກິນແລ້ວເຂົ້ານະ? ຮະ? ກິນແລ້ວບໍ່ເຂົ້ານະ? ແລ້ວ. ເອີ ຮຽບຮ້ອຍຕິ. ກິນປາໄດ້ຊະເດີ. ເອົາລະ ໄດ້ກິນນະ ແກງໜໍ່ໄມ້. ເອົາໄວ້ແດ່ຊັ້ນ. ແມ່ນ້ອງນ້ອຍເອົາອອກມາໜ້ອຍໜຶ່ງນີ້ ເລີຍເສຍໄວ້ຢູ່ຈັກສອງສາມຕອນ. ຮອດໃສແລ້ວຊັ້ນ? ໄປກິນໂລດ ເອົາ ໂອເຄ ໂອເຄ. ຕ້ອງເຫັນເພິ່ນນະ. ມາແມ່ ມາ ມານັ່ງນີ້ກ່ອນ. ໂອ້ຍ ມາຮອດລິ້ວໄປໃສ່ງົວແຫຼະ. ຕົວໃດງົວ ງົວໃຜອີກແຫຼະ? ກ້ອຍລົດເປັນຫຍັງບໍ່? ມານີ້ດູ ຊິຖາມນີ້ ມີແນວຊິຖາມໄດ້ ເຫັນນ້ອງນ້ອຍອັນອ້ອນເມື່ອວານນີ້ ເປັນໄດ້ຊິຊື້ໃຫ້ອີ່ຫຼີບໍ່ລົດນະ? ໂອ້ໂຫ ບໍ່ມີເງິນ. ໝົດງາມຮະ. ເອີ ໂອ້ຍ ເຂົ້າມານັ່ງສາດນຳລູກອີ່ຫຼີ ເປັນຫຍັງແມ່ ຫຼືວ່າເອົາກ້ອນບລັອກນີ້ນັ່ງນະ? ເອົາອັນນັ້ນໄດ້ໜ້ອຍ ດຽວໄດ້ມາໃສ່ເດີບັດ. ດຽວນັ່ງກໍໄດ້ ແຕ່ເຮົານັ່ງ. ເຈົ້າກິນອີ່ມແລ້ວບໍ່ນີ້? ອີ່ມແລ້ວແມ່ນະ ຈັກຈາງຈັກເຄັມແລ້ວແມ່ເຮັດ ນະ ແຊບບໍ່ລະ? ເກືອບໍ່ອອກມາໃຫ້ແມ່ເນາະ. ວ່າແລ້ວລືມ ກູກໍວ່າຊິເອົານະ ລືມ ລືມ ບໍ່ ມື້ອື່ນຍັງເອົາມາ. ລຸງນ້ອຍເພິ່ນນອນ ນອນກໍເວົ້າ ນັ່ງກໍເວົ້າຢູ່ ອ້າຍ ເຮັດໄດ້ໃດເຮົາຊິໄດ້ລົດ? ເອີ ປາໃຫ້ໝົດເລີຍ ໝົດຄັນນະ. ເອີ ຢ່າປາກ ຢ່າປາກ ໝົດງາມ. ເຮົາກໍບໍ່ປາກ ເຮົາຈຳແບບມັນບໍ່ທ້ວງນະ ແລ້ວມັນຊິເຂົ້າໄປເອງມັນ. ເອີ ທຸກສິ່ງທຸກຢ່າງ ຖ້າທ້ວງແລ້ວມັນຊິຕື່ນ. ເອີ ໂຢວ່າ ແລ້ວແຕ່ແລ້ວວ່າ ເພິ່ນວ່າ ນ້ອງນ້ອຍວ່າດຳນາເຮົາຂີ້ໂງ່ໄດ້ ຕື່ນແຕ່ເຊົ້າ ນອນນາເທົ່ານັ້ນແຫຼະວ່າ. ປີແຕ່ເກົ່າຊ່ວງດຳນາເຈົ້າຢູ່ນາ ຢູ່ເຮືອນ? ທຽວເມືອ ທຽວເມືອ. ປໍ ຍ່າງແຕ່ພຸ້ນໄດ້ພີ້ໄດ້ ບໍ່ຢ້ານບໍ່ນ້ອຍ? ມືດດຶກຫັ້ນເຮືອນ. ມີໝູ່ຢູ່ບໍ່? ໝູ່ຜູ້ດຽວ ເມືອຜູ້ດຽວ ລິບໆໆ ປານແລ້ວ. ອໍ ຜູ້ບ່າວປ້ຳເພິ່ນ ບໍ່ເຫັນໄດ້ ມັນບໍ່ມີ. ເມືອນາກວ່າ ງາບັດໂທລະສັບ ພາວເວີແບັງເດ້ ບໍ່ ຫາກໍມີນີ້. ແຕ່ກ່ອນເນາະ ແຕ່ວ່າແຕ່ກ່ອນບໍ່ ຂໍໂທດຂໍອະໄພ ປີນີ້ນອນນາເດີ. ໂອ້ ເນາະ ຂຶ້ນແຕ່ໄຮ່ນາກະ 5 ໂມງ 6 ໂມງເນາະ ເພື່ອຮອດເດ້ພຸ້ນ. ໂອ້ ມືດ ຍ່າງເຂົ້າບ້ານພຸ້ນ 8 7 ໂມງຮອດບ້ານໂລດ. ນອນນາກໍໄດ້ ພາວເວີແບັງກໍ ດຽວເມືອສາກເຮົາ. ບໍ່ ຄືນ້ອງນ້ອຍບັດ ອ້າຍກໍບໍ່ມີລົດ ນ້ອງກໍບໍ່ມີລົດນີ້ນະ ບໍ່ມີເບິດຄົນເລີຍ ແຕ່ວ່າບໍ່ມີນ້ອງນ້ອຍ ແຕ່ວ່າອ້າຍມີ ວ່າຢືມລົດອ້າຍເມືອ. ແມ່ນລະ. ເທື່ອເມືອສາກເມືອຫຍັງຊີ້ນະ. ເຫຼືອໄກ່ ກິນໄໝ? ເຫຼືອພຽງດຽວນະ ກິນເບິດກໍບໍ່ເບິດ ເບິດມາ. ເອີ FC ເພິ່ນວ່າໃຫ້ເອົາຜັກບົ້ງມາປູກໃສ່ ມັນຈະບໍ່ເຈື່ອນ. ໂດຍ. ຜັກບົ້ງມັນເປັນເຄືອ ເພິ່ນວ່າ ຮາກມັນຖ່ວງ ມັນໜ່ວງຕ່ວງຕຽງໄວ້. ອັນນີ້ເຈົ້ານີ້ ເອົາຜັກບົ້ງ ຜັກບົ້ງຕົວເປັນເຄືອເດ້ ຕົວ ຜັກບົ້ງເປັນເຄືອທຳມະຊາດນະ. ຄັກແລ້ວ. ໝົດເອົາເມືອແຕ່ພີ້ເດ້ລູກ. ໝົດເອົາເມືອແຕ່ພີ້. ເອີ ເອົາມາສົ່ງມັນອີກບັດນີ້ ມາສົ່ງມັນອີກ. ໄປເຫຍື່ອຍໆຢູ່ພີ່ນ້ອງນະ. ຍາມແຫຼະ ເຮັດຈັ່ງໃດ ຊຸມເຮົາກໍຕົ້ມໄຂ່ກິນວ່າ ວ່າຢູ່ ໄງ ຍັງບໍ່ໄຜ ເດ້ ລູກກ່ອນຕວດຢູ່. ບໍ່ແລ້ວ ພໍ່ມາມື້ເຊົ້າຈຸໄວ້. ເອີ ສະແດງວ່າຈຸ ໂອ້ ລາວມາບໍ່ທ່ານ? ໂອ້ຍ ສອງໂລມື້ເຊົ້າ. ລືມຜ້າວ່າ ຢ້ານເຂົາຜ້າລົບມາອີກ. ຂອງປ້າໃນຫ້າງວ່າບໍ່ໄດ້ແລ້ວວ່າ ລົບມາອີກ. ຍັງຕຽງນະ ຊິເຮັດຂຶ້ນໃໝ່ອີກບໍ່ ຫຼືວ່າໄດ້ນະ ເຫັນຊ້ອນຂຶ້ນນະ. ຕຽງນັ້ນ ຕຽງນະ ໄມ້ນະ. ບໍ່ແລ້ວ ປ້າວ່າຫັ້ນແຫຼະລູກເອີຍ. ໄມ້ຊ້ອນແລ້ວ ປ້າຫັ້ນແຫຼະ ມ້າງເອົາແລ້ວບາດນີ້. ເກັບໄວ້. ນາ ພໍ່ເກັບໄວ້ເຈົ້າ. ແລ້ວຍັງໄດ້ກະປູເດີ. ອັນນັ້ນແລ້ວ ພໍ່ເກັບໄວ້ ໄດ້ກະປູເຂົ້າຂີ້ໝ້ຽງ ໄປຢຽບ ປ້າໂທ້. ເປັນ ຫຼາຍເລີຍ. ພໍ່ກວນເອີຍ ວ່າ ຮະ? ພໍ່ກວນເອີຍ ແມ່ນພໍ່ກວນເອີຍ. ອັນເຈັບ ອັນເຈັບແລ້ວພໍ່ກວນເອີຍ. ບໍ່ ໂອ້ຍ ເຈັບຊິເອີ້ນຫາພໍ່ກວນ. ດຽວມັນເຈັບເນາະ. ເຈັບ ອຸ້ຍ ອຸ້ຍ ເຈັບເນາະ. ກິນ ກິນ ເອີ ໄດ້ເລີຍ. ໂອ້ຍ ຢ່າ ແມ່ລາວກໍນັ່ງເບິ່ງຊະ. ໂດຍ. ເອົາໄປກິນນະ. ເຮັດຫຍັງຢູ່ນານະ? ຢູ່ນານັ້ນ. ໂອ້ຍ ເຮັດກະທູບນັ້ນເດ້. ກະທູບບ່ອນອັນນັ້ນ ບ່າຍອອກອີກຫັ້ນເດ້. ຄອກໄກ່ນະ. ບໍ່ແລ້ວ. ໂອ້ ກະເທີບຖຽງ. ໂດຍ. ໂອ້ຍ ກະທູບວ່າຊັ້ນ. ກະທູບຖຽງ. ຈຳບໍ່ເຫັນເຈົ້າອອກມາ ເຮົາວ່າຊິເຂົ້າໄປຢູ່ໃນລົດບິນນັ້ນ ແຕ່ວ່າພໍດີວ່າອ້າຍຍາວວ່າ ອ້າຍຊິແລ່ນຂຶ້ນຢູ່ເດີວ່າ ກໍເລີຍ ເອົາ ນີ້ແຫຼະ ໃຊ່ປະ ເຂົ້າໄປນາງນ້ອຍມັນເລິກເຕີບໄດ໋ພີ່ນ້ອງເນາະ. ໂອ້ ໄກເດ້. ແຕ່ແມ່ອອກມາຍັງເໝັ່ງໆ ຫັ້ນແກງເບືອຊອບມັນເຢັນມາ. ມັນຍັງແກງເບືອ ມັນແກງແບບນີ້ ແກງແບບນີ້ແລ້ວ ອອກມາພີ້ແລ້ວກໍເຢັນ ແນວມັນແຫຼະ. ມັນບໍ່ໄດ້ໃກ້ແລ້ວ ໂອ້ຍ ຂະຍິກຂະຫຍັນນະ ເຮັດໃຫ້ແມ່ອອກມາ. ຊ່ຳຊິຮ້ອນ ຂີ້ຮ້ອນຍ້ອນຕັດ. ເປັນຫຍັງເດ? ອ້າວ ກະປູລະເບີດທາງເຮົາ ບໍ່? ມີເນາະແມ່ເນາະ ມີເນາະ. ມີ. ກໍເຂົາມັນຫຼາຍ. ມື້ສາມສີ່ລູກເລີຍ. ມື້ 10 ຜູ້ເຂົາຈູດ. ປໍ. ຄູ່ມື້. ອ້າຍວ່າຢ້ານວ່າມີແຕ່ແຖວເຊໂປນ ບໍ່ແມ່ນເນາະ. ບໍ່ ທາງນີ້ກໍມີ. ແຖວດົງເຫັນນີ້ເນາະ. ໂອ້. ຫາກຄົນໄປຂຸດຫຍັງ ຂຸດອັນບໍ່ພໍ ມັນໄປເຂົ້າມາຫານີ້ ບາງມື້ກໍເທື່ອ 10 ຜູ້ເຂົາຈູດ. ປາດ ລູກລະເບີດນະ. ຕົ້ມຕຳ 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 ແລ້ວເຂົາຈູດ. ເບິ່ງໄດ້ທາງໄຮ່ທາງສວນ ໄຖໄຮ່ໄຖນາ. ແມ່ນ. ລາງເທື່ອໝາກໄຖໄປຖືກແກັບມັນນະ ບຶ້ມ ຂຶ້ນມາແພງ. ໂດຍ. ພາກຫ້ວຍພຸ້ນແຫຼະມັນຍັງຫຼາຍ. ພາກຫ້ວຍທາງນັ້ນນະ. ໂດຍ. ເຂົາມາຄູ່ມື້. ເພິ່ນຂຸດພໍແລ້ວເພິ່ນຈູດກ່ອນແລ້ວບໍ່? ເອີ ເຂົາກໍມັດຢູ່ຫັ້ນແຫຼະ. ເຂົາມີ ເຂົາປະກາດຢູ່ຕອນແລງ. ໝາຍຄົນເຂົ້າປ່າເດີເນາະ. ໂດຍ. ເຮັດລະ ງົວຄວາຍກໍໄລ່ອາຍເດ້. ຊ່ຳໄລຍະປານນີ້ ປານຖຽງຫຼັງນັ້ນນີ້ບໍ່ຢູ່ແລ້ວເນາະ. ບໍ່ຢູ່ແລ້ວ ມີແລ້ວ ພໍ່ກໍລົງລຸ່ມ. ພໍຫູດັບໄປແລ້ວເນາະ. ແມ່ນ. ໂອ້ຍ ແຕ່ຢູ່ນາແມ່ກໍຍັງດັງທຶ້ງໆ. ເຂົາຂຸດຂຸມ. ແລ້ວກໍເອົາກະສອບໃສ່ຫຼາຍໆເນາະ. ໂດຍ. ຜັກບົ້ງເຄືອ ຢາກຊິເອົາໃນໃສເດ້. ເອົ້າ ນ້ອງນ້ອຍວ່າມັນໜອງມີ ໜອງຫັ້ນເດ້. ໜອງເຮົາບໍ່? ບົ້ງແລ່ນະ. ບົ້ງຢາງ. ມັນລາມໄປເລີຍ ບົ້ງອະ. ແມ່ນ. ເອົາ ເພິ່ນວ່າມັນເປັນໜັງເດ້ນັ້ນ. ໂດຍ. ຮາກມັນນະ ມັນເປັນໜັງເປັນເຄືອລາມໄປແລ້ວ ມັນບໍ່ເຈື່ອນເພິ່ນວ່າ. ລອງເບິ່ງ ເດັກນ້ອຍຂຽດອີໝູນ້ອຍ. ເຫັນໄໝ? ກູກໍວ່າໃບ ວ່າຊິບໍ່ໃຫ້ໄດ້ຕອນຂຽດນະ ດັກອອກມາແລ້ວໃຫ້ ເຫັນເຫັນນະ. ບໍ່ຄິດຢາກກຽດນຳ. ແມ່ນ. ກໍບໍ່ໄດ້ແບບນຳນະ ມັນບໍ່ມັນຍາມນີ້. ມັນຕົກ ຝົນຕົກ ມັນແຂງ ປີ້ງແຮງແລ້ວເລີຍ ປີ້ງນີ້ແຫ້ງໆເຂົ້າຊື່. ບັດຍາມກ່ຽວເຂົ້າມັນເດ້. ມັນ. ຍາມເດືອນສອງມັນຄັກເລີຍ. ລົດໃຜ? ໂອ້ ລົດບໍ່ແຊນ. ໂອ້ ຫຼືວ່າລົດພໍ່ຫະ? ລົດພໍ່ ເອີ ກໍຊິພໍ່ເຈົ້າເລີຍແຫຼະ. ນີ້ລາວຊິມາ ມື້ນັ້ນກໍສອງຄັນພຸ້ນລົງມາ. ນີ້ພໍດີນະ ຈວດມາແລ້ວ ລາວຊິຂຶ້ນໄປເຮືອນນ້ອງບຸນຕາ. ລົງມາກັນເດ້ ອັນເຮົາຈົກອັນຫົວອັນແກງໜໍ່ໄມ້ໄວ້ຢູ່ເນາະ. ຫົວແກງຂຽດ. ເອີ ຫົວແກງຂຽດນະ. ເຫັດລະງອກອັນນັ້ນອອກນຳວ່າຈ້າ. ໃຜ? ມາແລ້ວວ່າເພິ່ນເຫັດລະງອກວ່າ ຂອງຄົນລິນ. ແມ່ນ ຍັງບໍ່ເຫັນອອກນະ. ເອີນະ. ຍັງບໍ່ເຫັນອອກນີ້ ມີໂລດນຳຕະຫຼາດນັ້ນວ່າ. ຕະຫຼາດນີ້ນະ. ນຳຕະຫຼາດອັນຫຍັງກໍເຈົ້າຊື່ນະ? ເສດຖີ. ເອີ ນຳຕະຫຼາດເສດຖີ. ເປັນຈັ່ງໃດນ້ອຍ ຄືວ່າຕະຫຼາດເສດຖີນ້ອຍ? ເຈົ້າ ເຂົາວ່າບໍ່ໃຊ່ເວົ້າ ເຮົາບໍ່ຈັກ. ເສດຖີຍ້ອນມີເງິນນະ ຂອງຈົນຫຼາຍມີແຕ່ບວກລົດບວກເງິນຂັບມາຊື້ເນາະ. ບອກ ຢຽບອັນກອງດິນເຮົາອີກອ້າຍ. ບໍ່ ໄດ້ຊວນອີກເດ້ເນາະ. ໃຫ້ລາວຊວນແລ້ວເຮີ້ຍ. ໄດ້ຊວນແລ້ວແຫຼະ. ກິນລາບ ກິນນັ້ນ ຊີ້ນອີ່ມແລ້ວບໍ່ ແກງໜໍ່ໄມ້ເດີ ວ່າເພິ່ນຂາຍລົດລົງມາເດີ ໃຫ້ຮູ້ເດີວ່າເພິ່ນໄດ້ກິນຊີ້ນ. ກິນຊີ້ນບໍ່? ກິນຊີ້ນ ກິນຊົງອ່າງຢູ່. ຍັງບໍ່ໄຂເດ້. ຍັງບໍ່ໄຂຢູ່ ຍັງເບິ່ງຢູ່ ຍັງເບິ່ງລາດລາວຢູ່. ເພິ່ນໄປຜູ້ດຽວ ກັບໝູ່ລາວ ສາມຄົນ. ໂຕກໍຮູ້ວ່າສາມຄົນນະ. ທາງແນ່ ກະຈົກບາງປານນັ້ນບໍ່? ບ່າວຈິດ ບ່າວຄຳ ບ່າວສາລີ ໝົດເນາະ. ໄປຂັບລົດເດ ຜູ້ຂັບລົດເດ. ແມ່ນບໍ່ບ່າວຈິດ? ໂອ້ ບໍ່ແມ່ນ ບ່າວຫຍັງກໍເຮົາລືມ ລືມແລ້ວວ່າມື້ນະ. ບ່າວຫົມຈອກ ແລ້ວລືມໄປ. ໄປຖາມຕິ ຖາມໄປຕິ. ມື້ນັ້ນຄືເວົ້າຢູ່ ຈັກແຫຼະ ຄິດເອງແຫຼະເນາະ. ບ່າວແສນ ເອີ ແຕ່ວ່າ ໂອ້ ນ້ອງນ້ອຍເວົ້າບໍ່ຈື່ໂລດ ອາຍເບິດແລ້ວວ່າ. ແລ້ວມາດຸໂພດວ່າ ບ່າວແສນ ບ່າວຄຳ ບ່າວສາລີ ບ່າວຫວຽດ ບ່າວຈິດ ເບິດ. ບັດທີມງານນັ້ນເຂົາບໍ່ຕຽງໄດ້ຈື່ເບິດຄົນບໍ່? ຮະ? ຈື່ເບິດຄົນບໍ່ ທີມງານເຂົາບໍ່ຕຽງ? ກໍເຂົາວ່າພັດໄຊເດ້ ແມ່ນບໍ່? ຈື່ເບິດຄົນບໍ່ລະ? ຄືມີເທົ່ານັ້ນ. ເອົາຜູ້ທີ່ບໍ່ທັນມາເດ້ ບໍ່ຈື່? ຈັກ ບໍ່ຈັກເນາະ. ມາ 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 ກິນແກງໜໍ່ໄມ້ນີ້. ໝົດແລ້ວໄດ໋. ນ້ອງນ້ອຍວ່າຈົ່ງຫົວຂຽດໄວ້ໃຫ້ຢູ່ນີ້. ໂດ ກິນຊີ້ນອີ່ມໄປເນາະ. ເດີ ເດີ ເປັນກອງຂະນ້ອຍຂ້າແມ່ໄດ້ນີ້ຫວາ. ເຮີ້ຍ ໜັກທ້ອງແລ້ວ ຜູ້ຢູ່ໃນລົດ ໜັກທ້ອງແລ້ວເນາະ ໄຂລົງມາຍາກ ປະຕູ ລົງປະຕູຊູລົມ. ເອີ ເອົາ ສະບາຍດີເດີເນາະ. ໂດຍ ບໍ່ສະບາຍດີປານໃດ. ກຳລັງຂຶ້ນມາ. ໂດຍ ໂດຍ ກຳລັງຂຶ້ນມາແຖບນີ້ນະ. ກຳລັງເຄື່ອນ. ແກງໜໍ່ໄມ້ເດີ. ແມ່ແກງໜໍ່ໄມ້ກໍຍັງເຫຼືອໜ້ອຍດຽວອະ. ເຮົາຫາບໍ່ໄດ້ ຫາຍາກ. ຫາຍາກອີ່ຫຼີ. ຫາຍາກກວ່າຊີ້ນງົວບໍ່? ໂອ້ຍ ຫາຍາກກວ່າຊີ້ນ ຫາຍາກກວ່າຊີ້ນງົວເພິ່ນນະເນາະ. ໂອ້ ເພິ່ນລະໄປ. ກິນແກງໜໍ່ໄມ້. ມາ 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 ພໍ່ສາລີມາ. ສະບາຍດີເດີ. ໂດຍ ໂດຍ ເອົາແມ່ ເອົາແມ່ເນາະ. ສະບາຍດີ ສະບາຍດີ. ໂອ້ ພັນແອມບໍ່? ແມ່ນບໍ່ເນາະ? ແສນນະເວີຍ. ແສນບໍ່? ແສນໄດ້ ຄັນເຫັນແລ້ວກໍໂຄສະນານີ້. ແມ່ເຖົ້າບໍ່ແກ້ວ. ບ້ານກົກບົກ ບ້ານກົກບົກພຸ້ນແຫຼະເຮີ້ຍ. ບ້ານກົກບົກພຸ້ນແຫຼະ ແມ່ເຖົ້າບໍ່ແກ້ວ. ເອົ້າ ບ້ານທາງເຮົາໄປ ບ້ານນ້ອງອູນ້ອງອີພຸ້ນແຫຼະ ບ້ານກົກບົກ. ບ້ານນ້ອງອູນ້ອງອີທາງໃດພີ່? ບ້ານນ້ອງຕັນນັ້ນ. ບ້ານນ້ອງອຶ່ງນ້ອງຕັນພຸ້ນ. ເອີ ບ້ານນ້ອງອຶ່ງນ້ອງຕັນນະ. ເປັນແມ່ເຖົ້າລາວຫັ້ນບໍ່? ໂຍ ລາວວ່າລາວຄົນບ້ານນັ້ນເນາະ. ລາວເມຍບ້ານນັ້ນ. ລາວໄປເມຍບ້ານ ລາວວ່າຈອດລົດໄປເຮືອນແມ່ເຖົ້າແລ້ວຊິມານຳ. ບັດນີ້ຂ້ອຍບໍ່ຈັກເຮືອນລາວ ບັດນີ້ລາວ ເປີດບໍ່ຖ້າ. ນີ້ເຮົາບໍ່ຈັກເດ້ ຮູ້ວ່າໄກເດ້ ບໍ່ໄກນະ. ເຮົາບໍ່ຈັກເດ້. ບໍ່ນະ ນະ ຊະວ່າຢູ່ບ້ານເມຍລາວອີ່ຫຼີນັ້ນ ໂອ້ ມັນກໍເຂົ້າໄປທາງເຮືອນນ້ອງນັ້ນພຸ້ນແຫຼະ. ເຂົ້າໄປທາງເຮືອນນ້ອງອື່ນນ້ອງຕັນ. ຕ້ອງໄປພຸ້ນອີກ. ເອົ້າ ເຂົ້າວ່າເຮືອນ ຍັງ ມັນຕ້ອງໄປຮອດພຸ້ນກ່ອນ. ຫຼືວ່າຢູ່ດົງເຫັດ ລັງເລຢູ່ນີ້. ທຳຢູ່ດົງເຫັດ ມີແຕ່ວ່າກາຍແລ້ວ ກາຍແລ້ວ. ທຳຢູ່ດົງເຫັດ ຂ້ອຍຍັງບໍ່ຈັກ ຂ້ອຍນະ. ຍັງຮອດຢູ່ ບໍ່ຮອດນີ້ນະ. ເພາະວ່າເຄີຍໄປຫານ້ອງຟ້ານ້ອງງາແຫຼະ ລາວເວົ້າວ່າບ້ານລາວຢູ່ພຸ້ນ. ແຕ່ວ່າຍັງບໍ່ຮອດລາວ. ຍັງ ຂອງຂ້ອຍ. ເຈົ້າບໍ່? ແຕ່ວ່າບ່າວຕາສາກ ບ່າວລີຊື້ໃຫ້. ບໍ່ມີ. ໄປໆ ໂອເຄ ຈັ່ງຂ້ອຍຍາວເລີຍ ໄດ້ຈົບຄລິບກ່ອນ. ໂດຍ ໂອເຄ ພີ່ນ້ອງ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍກົດຂ້າມໂຄສະນາ. ສະບາຍດີເດີ ພີ່ນ້ອງເດີ ບາຍບາຍ. ຍັງຢູ່ເຂດ.